ຢາໃຫ້ອີກພີ່ນ້ອງ ເອົາຢາກິນກັບຢາຢອດ ມີຢາຕ້ານເຊື້ອເນາະ ແມ່ນບໍ່? ແມ່ນ ຢາ MP ຢາຕ້ານເຊື້ອ ແລ້ວກໍ ສ່ອງໃຫ້ສອງເທື່ອ ແບບເພິ່ນກໍຖາມກັນວ່າໝັ້ນໃຈປາດໄດ້ບໍ່ ກັນຕົກລົງວ່າປາດອອກໄດ້. ວ່າຫຼອຍໄດ້ແນມຕາດຽວນະ. ເຈັບບໍ່? ເຈັບບໍ່? ບໍ່ ບໍ່ ບໍ່ໄດ້ຢູ່ ບໍ່ເຈັບດອກ. ຢ່າມືນແຮງເດີ. ມັນມືນບໍ່ໄດ້ນະ ມັນຕິດນະ. ດຶງອອກເລີຍເດີບັດນີ້. ໄດ້ ໄດ້. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍມາພົບພໍ້ກັບນ້ອງລາຕີພີ່ນ້ອງ ຍາມເຊົ້າໆໜ້ອຍໜຶ່ງເນາະ. ມື້ນີ້ກະເປັນເວລາ 6 ໂມງພີ່ນ້ອງ. ໂດຍມາເປີດຄລິບຢູ່ເຮືອນເນາະ. ມື້ນີ້ບັນຍາກາດແບບພີ່ນ້ອງ ຄືຝົນຊິຕົກເລີຍເນາະ. ບໍ່ຮູ້ວ່າຊິໄດ້ໄປໃສມື້ນີ້ ຍັງຢູ່ເຮືອນຢູ່ຍາມເຊົ້າເນາະ ກະມາເປີດຄລິບ. ເພາະວ່າຫຼັງຈາກທີ່ວ່າວານນີ້ເນາະພີ່ນ້ອງ ພາອ້າຍກິ່ງເພິ່ນໄປຫາໝໍຫວ່າງປະມານ 5 ໂມງນີ້ແຫຼະ ເພາະວ່າເພື່ອຂຶ້ນມາປ່ຽນເຄື່ອງ ແລ້ວກະອາບນ້ຳຫັ້ນນະ ເພາະວ່າໄປລົກກ້າ ແລ້ວກະເຄື່ອງເປື້ອນເນາະ ມີແຕ່ຕົມ ກະເລີຍມາລ້າງໂຕກ່ອນ ແລ້ວກະຈັ່ງພາກັນໄປຫັ້ນນະ. ໄຄແຕ່ວ່າເພິ່ນຍັງບໍ່ທັນແບບປິດໂຮງໝໍເນາະ ເພາະວ່າໂຮງໝໍອັນປົວຕາໂດຍສະເພາະ ເປັນໂຮງໝໍເມືອງສະຫວັນນະເຂດເນາະ ກະບໍ່ໄກຈາກເຮືອນປານໃດພີ່ນ້ອງ. ພາເພິ່ນໄປ ແລ້ວກະແບບພໍດີເພິ່ນແບບຢູ່ຫັ້ນນະ ເພິ່ນກະກວດອີ່ຫຍັງເບິ່ງກ່ອນເນາະ ເພິ່ນກະເວົ້າວ່າເປັນຕາ ຈັກຕາຫຍັງເນາະ ຕ້ອງຖາມອ້າຍເກັ່ງເພິ່ນພີ່ນ້ອງ ຢ້ານນ້ອງລາຕີເວົ້າບໍ່ຖືກເນາະ. ເພິ່ນກຳລັງຍ່າງມາ ເພິ່ນໄປເອົາຢາເນາະ ໄປເອົາຢາໃຫ້ນ້ອງລາຕີມາຢອດໃຫ້ພີ່ນ້ອງເອີຍ. ຕອນນີ້ເພິ່ນກະແບບຄິດອອກໃຫ້ເປັນທີ່ຮຽບຮ້ອຍແລ້ວເນາະ ເພິ່ນກະອັດຕາໄວ້ຂ້າງໜຶ່ງ. ໂດຍ ເພິ່ນໄປເອົາອັນຢາ ເອົາອັນ ໂອ້ຍ ທໍລະມານເຫັນຕາດຽວ. ສະບາຍດີເພິ່ນແດ່ເດີ. ສະບາຍດີເດີ. ໂອ້ ບໍ່ເຫັນຊ້ຳ. ບໍ່ເຫັນບໍ່? ແນມຍາກແຫຼະຕາໜຶ່ງເນາະ ບໍ່ເຄີຍແນມ. ແມ່ນ ເຮົາແນມດົນແລ້ວມັນລອຍ. ເປັນແນວໃດເລີຍ ດຽວນີ້ນະ? ດຽວນີ້ນະ ໄຄແດ່ແລ້ວ ແຕ່ວ່າຂໍອະນຸຍາດນຳພີ່ນ້ອງ ແບບຢາເພິ່ນທາ ແລ້ວກະຂີ້ຕາຕອນເຊົ້າຫາແດ່ ມັນຜຸນະ. ມັນລະຕິດ. ເພິ່ນເອີ້ນວ່າ ອັນ ເພິ່ນເອີ້ນວ່າຕາຫຍັງເກາະ ເປັນຕາຫຍັງເກາະ? ອັນນີ້ນະ ພາສາບ້ານເຮົາ ພາສາໝໍບ້ານເຮົາ ເພິ່ນຊິເອີ້ນວ່າເປັນຕຸ່ມ ເປັນຜີ. ເປັນຜີໃນຕາເນາະ. ແມ່ນ. ໂດຍ ແຕ່ວ່າເຫັນ FC ເພິ່ນຄອມເມັນວ່າຈັກເປັນຕາຫຍັງເກາະ ຕາຫຍັງເກາະ? ຕາກ່ຽວກັບກຸ້ງນະ ມັນເປັນຢູ່ນອກພີ້ ຕາອັນນັ້ນນະ. ເດ້ ນ້ອງລາຕີກໍເປັນພີ່ນ້ອງ ຖາມໝໍເພິ່ນແລ້ວ ເພິ່ນເວົ້າວ່າບໍ່ເປັນຫຍັງເນາະ. ອັນນີ້ໄຂມັນຊື່ໆ. ແມ່ນ ອັນບໍ່ຄືຕຸ່ມຜີ. ຢ່າດອກ ມັນໃຫຍ່ພຸ້ນແຫຼະ ຈັ່ງຄິດອອກ. ອັນນີ້ກໍແບບເພິ່ນກໍອັດໄວ້ແຕ່ວານນີ້ເນາະ. ທາຢາຕອນແລງຂຶ້ນມາ ເພິ່ນບອກໃຫ້ໄຂທາຢາ ແລ້ວກໍໄຂທາ ແລ້ວກໍອັດໄວ້. ແບບວ່າອັດໄວ້ກ່ອນ ຢ້ານຖືກແສງໄຟອີ່ຫຍັງເນາະ. ແບບວ່າຂີ້ເຫຍື້ອຂີ້ຫຍັງທີ່ເຂົ້າ ມັນເປັນນ້ຳຢານະ ມັນຊິຕິດ ກໍເລີຍອັດໄວ້ ຊິມາໄຂຕອນມື້ນີ້ແຫຼະເລີຍ. ແມ່ນ ເພາະວ່າ ໄຂຕາເລີຍ. ຜ່ານມາຫຼາຍຊົ່ວໂມງແລ້ວເນາະນີ້. ຕັ້ງແຕ່ມື້ວານນີ້ຫາອັນມື້ຕອນເຊົ້າເນາະພີ່ນ້ອງ. ແຕ່ກໍມັນກໍບໍ່ເປັນຫຍັງຫຼາຍ ໄຄແດ່ເນາະ. ແມ່ນ. ແບບເປັນຫຼາຍຄົນແຮງໃດແບບນີ້ນະ. ເອົາແລ້ວກໍແລ້ວ ມັນຊິເປັນນ້ຳໜອງຢູ່ໃນ. ເພາະວ່າເພິ່ນໃສ່ຢາມຶນອີ່ຫຍັງໃຫ້ກ່ອນເນາະ ເຫັນພີ່ນ້ອງ ເພິ່ນໃສ່ຢາມຶນ ເພາະວ່າຢູ່ພຸ້ນກະເຮົາກໍ ໃສ່ຢາມຶນກໍເທິງຮ້ອງເທິງໄຫ້. ມັນເປັນແບບວ່າ ມັນຢູ່ໃນແຄມຕາແບບນີ້ ມັນຢູ່ໃນເທິງທີ່ໜັງຕາ ບໍ່ເຮົາຫຼັບມາ. ແມ່ນເລີຍ. ບາຍມັນຊິເປັນ ມັນຢູ່ໃນນີ້ເລີຍພີ່ນ້ອງ ມັນເລີຍແບບເຮັດໃຫ້ເຮົາແນມນັ້ນແນມນີ້ກໍຍາກເນາະ ແລ້ວກໍຂັດເຄື່ອງ. ອັນເພິ່ນວ່າ ອັນເພິ່ນອາດຈະເຂົ້າໃຈຜິດເນາະວ່າເປັນຢູ່ແບບຄັນໆຫັ້ນນະ ມັນບໍ່ແມ່ນເຈັບ. ບໍ່ແມ່ນ. ກໍເລີຍວ່າຢອດເອົາກໍເຊົາເນາະພີ່ນ້ອງ ແຕ່ວ່າອັນນີ້ມັນເປັນຜີເປັນຕຸ່ມຫັ້ນນະ ຖ້າເຮົາບໍ່ໄປອັນນັ້ນອອກກໍມີແຕ່ມັນຊິແຕກແຮງຊິເຈັບເນາະ. ຢ້ານເປັນແນວອື່ນໃສ່ ມັນແຕກເອງຫັ້ນນະ ມັນຊິຊອດຊິຫຍັງໃສ່ມາພີ້. ແມ່ນ ມັນຢູ່ໃນຕາ ມັນຢາກອັນຕະລາຍແດ່ ເຮົາເລີຍໄປກວດເບິ່ງເນາະ. ອັນຕະລາຍກວ່າໝູ່ແລ້ວ ບໍ່ເຫັນຫຸ່ງ. ອັນນີ້ກໍອັດໄວ້ແນມຂ້າງດຽວບາດນີ້. ເປີດມານີ້ກໍແນມບໍ່ເຫັນ. ເຫັນບໍ່? ມືນບໍ່ຂຶ້ນເລີຍ. ໃສ່ແວ່ນເອົາແລ້ວເນາະ. ບໍ່ ມັນອັນນັ້ນນະ ຢາກັບຂີ້ຕາຕິດ. ມັນຍັງບໍ່ໄດ້ແຫ້ງຊ້ຳ ເພາະວ່າຫາກະວານນີ້ເດ້ ມັນຕ້ອງກິນຢາເນາະ. ເພິ່ນເອົາຢາອັນນີ້ມາ ຢາໃຫ້ອີກພີ່ນ້ອງ. ເອົາຢາກິນກັບຢາຢອດ. ມີຢາຕ້ານເຊື້ອເນາະ ແມ່ນບໍ່? ແມ່ນ. ຢາ MP ຢາຕ້ານເຊື້ອ ແລ້ວກໍຢາກິນດີຫຍັງອັນນີ້? ບໍ່ຮູ້ຄືກັນ ຄືຊິແມ່ນແກ້ປວດບໍ່ ຫຼື ແມ່ນ ຄືຊິແກ້ປວດເພິ່ນເນາະ ເພິ່ນໃຫ້. ອັນນີ້ຊິເປັນຢາຢອດຕາເນາະພີ່ນ້ອງ ຢອດແລ້ວມື້ຄືນນີ້ເທື່ອໜຶ່ງ. ເພິ່ນໃຫ້ກິນແນວລະສອງເມັດ ເດ້ ໂຕນີ້ກະ ສອງເມັດເຊົ້າແລງ. ແມ່ນ ສອງເມັດເຊົ້າແລງ. ແມ່ນ ຕອນເພນບໍ່ໄດ້ກິນກໍເລີຍໃຫ້ກິນຂ້າວລະສອງ. ພີ່ນ້ອງເນາະ ຊິວ່າຈັ່ງໃດ ໄປນີ້ກະໃຫ້ໄດ້ວ່າແລ້ວໄວເນາະ ແປັບດຽວພີ່ນ້ອງ ເພິ່ນກະໄດ້ເຮັດໃຫ້ແປັບດຽວ ເພິ່ນໄປ ສ່ອງໃຫ້ສອງເທື່ອ ແບບເພິ່ນກະຖາມກັນວ່າໝັ້ນໃຈ ປາດໄດ້ບໍ່ ຕົກລົງວ່າປາດອອກໄດ້ ແຕ່ວ່າຄິດ ມີດເປັນມາປາດ ແບບວ່າໜອງອອກ ປາດອອກໄດ້ ແລ້ວເພິ່ນກະແບບປາດໃຫ້ເລີຍຫັ້ນນະພີ່ນ້ອງ ເພິ່ນປາດ ພໍດີ ແມ່ນ ຮ້ອງຕາຍ ຮ້ອງກວາກໆ ມັນເຈັບ ນ້ຳຕາໄຫ້ເບິດສອງເບື້ອງ ແນມຫຍັງກໍບໍ່ເຫັນເລີຍ ແຕ່ວ່າມັນຢູ່ໃນເທິງນີ້ແມ່ນບໍ່? ແມ່ນ ມັນຢູ່ເທິງໜັງຕາ ແຕ່ວ່າຢູ່ທາງໃນ ແຕ່ວ່າມັນຢູ່ໃນ ເຮົາແນມເອງບໍ່ເຫັນເນາະ ບໍ່ເຫັນ ຄັນບາຍເບິ່ງແລ້ວຊິເຫັນ ເປັນຫົວຢູ່ບັກໃຫຍ່ໜຶ່ງວ່າຫຼຸດ ເປັນຕາຢ້ານເດີພີ່ນ້ອງ ຂະໜາດຢູ່ໃນນອກຍັງຮູ້ສຶກວ່າມັນຊິໃຫຍ່ຂຶ້ນບໍ່ ຖາມເພິ່ນວ່າບໍ່ເປັນຫຍັງ ປາໄປວຽກກໍຈົນໄດ້ມາເລີຍ ແມ່ນ ໄດ້ໄປນຳເອົາຢູ່ໄຮ່ນາ ແມ່ນ ພຸ້ນ ທາງນີ້ກໍຕອນແລກກໍຄິດວ່າຊິຂຶ້ນຄ່ຳເນາະ ແລ້ວກໍຂຶ້ນຕອນ 4-5 ໂມງ ກໍຢ່າແຫຼະ ໄດ້ສ່ຳນັ້ນກໍຖືວ່າໂອເຄແລ້ວເນາະ ໄປເຮັດວຽກບໍ່ໄດ້ເດ້ ບໍ່ໄດ້ ກໍດີໃຈແຫຼະພີ່ນ້ອງ ທີ່ວ່າຫາເອງຫາໄດ້ສ່ຳນັ້ນຫັ້ນນະ ມື້ນີ້ຊິໄປບໍ່? ຟັງເບິ່ງມື້ນີ້ ຟັງເບິ່ງກ່ອນພີ່ນ້ອງ ກ່ອນຊິໄປກໍຢອດຕາໃຫ້ກ່ອນໄດ້ ບໍ່ເຫັນຫູ ຖ້າເພິ່ນໃຫ້ມາຢອດຕາກ່ອນເນາະ ອັນນີ້ເປັນຕາຢອດຕາ ມັນໄດ້ຜື່ນນະ ໄຄແລ້ວກໍໄຄເລີຍລະ ບໍ່ ບໍ່ ກົມກັນຊະ ມັນໄດ້ຜື່ນ ຢ້ານຜົມແທງຕາເນາະ ມັນຕາມັນຕິດກັນ ມັນໄດ້ຜື່ນດຶງອອກນະ ວ່າຫຼອຍໄດ້ແນມຕາດຽວນະ ເຈັບບໍ່? ເຈັບບໍ່? ບໍ່ ບໍ່ ໄດ້ຢູ່ ບໍ່ເຈັບດອກ ຢ່າມືນແຮງເດີ ມັນມືນບໍ່ໄດ້ນະ ມັນຕິດນະ ດຶງອອກເລີຍໄດ້ບໍ່? ໄດ້ ໄດ້ ເອົາ ງະເອົາ ງະເອົາໃຫ້ແດ່ເດີ ມືນບໍ່ໄດ້ ຕິດກັນ ຊິໄດ້ຢູ່ບໍ່ ມືນເດີ ອັນນີ້ແຫຼະ ມືນສຸດແລ້ວແນ່ນີ້ ບໍ່ມືນກໍໄດ້ ບໍ່ໄດ້ເອົາຜ້າອັນນັ້ນມາເນາະ ເປັນນ້ຳອະ ນ້ຳຢາ ບໍ່ໄດ້ເອົາມາເຊັດເດ້ ຜ້າສຳລີ ບໍ່ມີ ມີຜ້າສຳລີ ແຄ່ອັນນີ້ແຫຼະ ແຄ່ນີ້ແຫຼະ ເຈັບບໍ່? ເຊັດກ່ອນບໍ່ໄດ້ບໍ່? ເອົານີ້ຈະບໍ່ເຊັດນະ ໂອ້ຍ ໜ້ອຍໜຶ່ງໄດ້ຢູ່ດອກ ມັນຂາວໆ ທັນໄດ້ເປື້ອນ ເຈັບແລ້ວບອກເດີ ເຈັບບໍ່? ບໍ່ ຢູ່ນອກເນາະ ຄືວ່າ ເປັນໃດ? ເລືອດເຈັບອີກແລ້ວ ນີ້ຕິ ເລືອດບໍ່ນອນແດງໆນີ້ ເລືອດແຕ່ເກົ່າພຸ້ນ ເອົາລົງ ເອົາລົງ ເລືອດກຳນອງ ບໍ່ໄດ້ເຫັນເນາະ ໃຫ້ຢາກເບິ່ງ ເປີດມັນນະ ເດ ມັນຕິດເຫັນບໍ່? ບໍ່ໄດ້ເອົາແນວມາເຊັດກ່ອນເນາະ ເອົາ ມີ ບໍ່ ບໍ່ເອົາອັນນີ້ມາເຊັດ ມີບໍ່? ຜ້າແຫຼະ ເສື້ອ ຜ້າ ເອົາໄປ ເອົາໄປ ບໍ່ເຫັນຊ້ຳເນາະ ໂອ້ ບໍ່ໄດ້ຊື້ມາໄວ້ ເອົາເສຍ ເອົານີ້ເສຍເອົາກໍໄດ້ ບໍ່ມືນແຮງເດີ ເອົາ ເຮັດເອົາໃນນອກ ແບບວ່າທາງນີ້ອັນນັ້ນຫັ້ນນະ ເປັນຢາ ບາດເຮົາທາງນີ້ແຫຼະ ແມ່ນ ເປັນແບບນີ້ ບາດມັນຢູ່ໃນເຊິງແຈລະຂຶ້ນ ເຈັບແຮງບໍ່? ບໍ່ເຈັບ ມືນບໍ່ໄດ້ດອກ ມືນໄດ້ ເວົ້າມືນບໍ່ໄດ້ດອກ ມືນໄດ້ ຢາກຜືນແທ້ເນາະ ຢາກ ມືນບໍ່ໄດ້ກໍວ່າມືນ ໂອ້ຍເນາະ ເຮັດຈັ່ງໃດ ເຈັບບໍ່? ບໍ່ ລອງມືນດູໄດ້ບໍ່? ເລີ່ມໄຄແລ້ວ ເລີ່ມຊິເຫັນ ຍັງອີກຂ້າງໜຶ່ງເດີ ແມ່ນ ມັນມືນບໍ່ໄດ້ແລ້ວເນາະ ມັນອັນນັ້ນເດ້ ຕອນເອື້ອຍ ເຮົາຕື່ນຂຶ້ນມາຈັກອີ່ຫຍັງອີ່ຫຍາເນາະ ຢູ່ໃນຕາ ຂໍອະນຸຍາດນະພີ່ນ້ອງ ຄືຊິແມ່ນແບບວ່າ ແມ່ນ ມັນມີນ້ຳໜອງແດ່ ແຕ່ວ່າເຮົາກໍອັນ ເພິ່ນເຊັດອອກມັນກໍບໍ່ເບິດ ມັນໄຫຼອອກມານຳ ມັນເປັນແບບບາດທາງໃນເນາະ ແຜເຮົານະ ກໍບໍ່ໄດ້ຫຼາຍດອກ ທຳຄວາມສະອາດ ມັນແຫ້ງແລ້ວ ເພິ່ນໃສ່ນ້ຳຢາໃຫ້ເດ້ ວ່ານີ້ກະ ເຈັບບໍ່? ບໍ່ ບໍ່ເນາະ ເບື້ອງນີ້ມັນບໍ່ໄດ້ອັນນັ້ນເນາະ ມັນຢາກໄຂ້ໜ້ອຍໜຶ່ງ ມື້ທຳອິດນີ້ ອອກແດດກໍບໍ່ໄດ້ ໄຂປະຕູອອກມາແຕ່ໂຮງງານມາແນມເບິ່ງແດດນະ ມັນຂັດໆຢູ່ໃນແຈ ຄືມີແນວຕິດນີ້ແຫຼະ ຖ້າຈະເຮັດເອົາອອກເອງໄດ້ນະ ເຈົ້າເຮັດດູ ຢ້ານເຈັບ ມັນຢູ່ໃນເຄືອງຕາໄດ໋ ບໍ່ເຈັບດອກ ໂອ້ ເນາະ ຍັງຢ້ານເຈັບ ແຕ່ວ່າບໍ່ເຈັບ ບໍ່ເຈັບ ບໍ່ເຈັບ ຢາກໃຫ້ມັນເຊົາເນາະ ໝໍເພິ່ນຖາມກໍຍັງວ່າ ປາດບໍ່ເຈັບໄດ໋ເນາະ ບໍ່ເຈັບຕິ ມັນເຈັບປາດໂລດວ່າ ແທ້ເຈັບແທ້ເຈັບວ່າ ປານນັ່ງໄຫ້ຢູ່ ຢາກໃຫ້ມັນດີເນາະ ຢ້ານ ເຈັບຕານີ້ເຮົາກໍ ຢ້ານ ເຮົາອົດເອົາ ເຈັບ ເພິ່ນເລີ່ມໄຄລະ ເຫັນບໍ່? ເນາະ ໝ່ອງນະ ໝ່ອງມັນ ເຈັບ ແຈນຳຕິດ ຍະຕາຂຶ້ນກໍໄດ້ ບໍ່ເປັນຫຍັງດອກ ເອີ ເລີ່ມລະ ອົດເອົາເລີຍ ເຈັບບໍ່? ບໍ່ເຈັບໂລດ ເຈັບນະ ໂອ້ ຢູ່ວ່າເຈັບ ມີແນວຕິດບໍ່ ເຫັນບໍ່? ເອີ ດຽວລອງເຮັດເອງດູ ເຄຍອອກໂລດນະ ບໍ່ເຈັບດອກ ມັນບໍ່ອອກ ມັນແຂງ ຖູອອກແຮງໆ ຖ້າເຈັບກໍຢຸດໄວ້ກ່ອນ ບໍ່ໄວ້ເຄຍອອກຄົນດຽວ ເຈັບບໍ່ເຈັບເນາະ ບໍ່ເຈັບບໍ່? ແມ່ນບໍ່? ມັນເປັນແບບນອງໆກັບເລືອດມັນແຫ້ງ ເອີ ມັນແຕ່ວານນີ້ ມັນໄຫຼອອກມານຳ ວານນີ້ມັນເປັນ ຕັ້ງແຕ່ເພິ່ນອັນນະເຮັດໃຫ້ພຸ້ນແຫຼະ ມາມັນພໍດີໄດ້ເວລານອນເລີຍ ເຮົາຕ້ອງແກະເອງເຮົາເນາະພີ່ນ້ອງ ຕາກະ ແລ້ວກະເອົາມາທຳຄວາມສະອາດ ແລ້ວກະໃສ່ອັນນີ້ ຢາຢອດຕາເນາະ ໃຫ້ແນມເຫັນເນາະ ແນມເຫັນງ່າຍ ລ້າງຕາ ລ້າງຈັກໜ້ອຍ ຢອດສາກ່ອນ ຈັ່ງຊິໄປຊ່ວຍໜ້າມັນແຫ້ງ ແມ່ນ ໂອ້ຍ ລະບັດຊ່ວຍກໍຫຼັບຕາເດີ ຢ່າໃຫ້ນ້ຳຖືກ ມື ຄັນມືເຮົາຖືກຫວ່າງແຖວນີ້ບໍ່ເປັນຫຍັງ ຄັນຖືກຢູ່ເທິງບາດ ທາງເທິງແມ່ນຂັດຢູ່ໜ້ອຍໜຶ່ງ ມັນຢູ່ໃນຕາພີ່ນ້ອງ ເຮົາເລີຍແບບຮັກສາແຫຼະ ເຮັດເອງບໍ່ໄດ້ ມັນຢູ່ໃນຕາ ມັນບໍ່ຄືຢູ່ໃນມືໃນຫຍັງ ໄດ້ບໍ່? ກໍເລີຍຕ້ອງມີຄົນຊ່ອຍສາກ່ອນ ຊິໄປໃສກໍຢ່າຟ້າວຊະ ສາກ່ອນ ຢອດເລີຍບໍ່? ຢອດເລີຍ ມັນໄດ້ລະ ມືເດີ ບໍ່ມື ນັ້ນນີ້ບໍ່? ມືຂຶ້ນເທິງເນາະ ມືຢູ່ ມືຟ້າວໜ້ອຍໜຶ່ງ ຄືລົງລະ ພໍບໍ່? ພໍແຫຼະ ສອງຢອດ ສາມຢອດນະ ແຕ່ເຂົ້າດັງບໍ່? ມັນຄໍເງີຍຫຼາຍ ກົ້ມລົງມາໂລດ ໄດ້ຢູ່ ມັນຂາວແລ້ວ ມີແຕ່ຫຼັບໄວ້ ນັ່ງຂົນຕາມັນຕິດກັນເປັນພັນນີ້ ແມ່ນບໍ່? ແນມເຫັນ ບັດສ່ວນໜ້າແລະລ້າງອອກ ມັນຢູ່ທາງນອກ ບໍ່ເປັນຫຍັງດອກ ໄດ້ລະ ໄດ້ແລ້ວ ລົງມາແລ້ວ ມັນຈະຫຼັບໄວ້ຂ້າງໜຶ່ງ ແສບບໍ່? ບໍ່ ບໍ່ ໄດ້ ຈັກວ່າແສບບໍ່ຈັກ ພີ່ນ້ອງ ບໍ່ແສບ ມາທຳມາອັນນີ້ໃຫ້ເພິ່ນເນາະ ຢອດຕາ ແລ້ວກະມາແກະອັນນີ້ ຕິດຄືນແມ່ນບໍ່? ບໍ່ ບໍ່ໄດ້ຕິດປານເລີຍ ເອີ ບໍ່ໄດ້ຕິດເນາະ ເຈັບແລ້ວຢູ່ໃນຕານະ ແຕ່ວ່າກໍໄຄແດ່ທີ່ວ່າປາດອອກຮຽບຮ້ອຍແລ້ວເນາະ ແມ່ນ ດີກວ່າເຮົາປະໄວ້ ຖ້າປະໄວ້ຫຼາຍມື້ແຮງຊິແບບລຳບາກຫັ້ນນະ ເຮົາກໍຢ້ານ ບໍ່ຮູ້ ລຸກມາແຕ່ເຊົ້າວ່າຊິເບິ່ງເອງ ມັນເບິ່ງບໍ່ໄດ້ ແມ່ນ ລຸກມາແຕ່ເຊົ້າມັນກໍເບິ່ງບໍ່ໄດ້ເນາະ ເອົາເອງ ຕາກໍມືນບໍ່ໄດ້ ໄປ ໄປຜູ້ດຽວນີ້ແຮງແລ້ວເລີຍເນາະ ໄປຜູ້ດຽວນີ້ມາ ມາ ວານນີ້ກໍໄປໂຮງງານ ຄັນແມ່ນເປັນທາງອື່ນກໍຊິໄປຜູ້ດຽວກ່ອນລະ ອັນນີ້ລະເປັນນ້ຳຕາລະ ຂາມາມັນມາບໍ່ໄດ້ ກໍເລີຍວ່າໄປເອົາກັນຢູ່ທົ່ງໄຮ່ທົ່ງນາ ກໍເລີຍໄປນັ່ງເຝົ້າເອົາຢູ່ທົ່ງນາ ແມ່ນ ນັ່ງເຝົ້າບໍ່ໄດ້ ໄດ້ລົງໄປມັດຊ່ອຍໃຫ້ມັນແລ້ວ ຟ້າວໄປ ຟ້າວໄປ ແລ້ວກໍເລີຍຊ່ອຍກັນເນາະ ໄດ້ກ້າ 55 ມັດ ພີ່ນ້ອງ ວານນີ້ກະດີກວ່າບໍ່ໄດ້ ນ້ອງລາຕີກໍບໍ່ໄດ້ໄວດອກພີ່ນ້ອງ ເຮົາກໍບໍ່ເຄີຍເຮັດນາເນາະ ແບບ ກໍຄືເພິ່ນເຄີຍເຫັນຫັ້ນແຫຼະພີ່ນ້ອງ ກໍເຄີຍເວົ້າໄປແລ້ວເນາະ ບໍ່ເຄີຍເຮັດ ເພາະວ່າເຮົາບໍ່ມີໄຮ່ນາ ຢູ່ແບບນີ້ກໍມີແຕ່ຊື້ເຂົ້າກິນເນາະ ຄືແຕ່ເກົ່າກໍແບບຊິໃຫ້ເຮັດເກັ່ງຄືເພິ່ນເຄີຍເຮັດກໍບໍ່ໄດ້ ຂະໜາດເພິ່ນເຈົ້າຂອງນາກໍຍັງບໍ່ໄດ້ຊ້ຳນະ ເຮັດສ່ຳເຮົາເຮັດໄດ້ແຫຼະ ກໍບໍ່ເປັນຫຍັງດອກເນາະ ຖ້າເມື່ອຍກໍເຮົາກໍພັກຜ່ອນແລ້ວກໍເຮັດອີກ ເພິ່ນກໍບໍ່ໄດ້ບັງຄັບ ເພາະວ່າມັນບໍ່ມີຄົນເດ້ ແມ່ນ ມີແຕ່ເຮົາພະຍາຍາມປັບຕົວເອງເນາະ ແມ່ນ ວ່າ ເອີ ເຮົາເຮັດບໍ່ເປັນບໍ່ງາມ ເຮົາກໍປັບໂຕໃໝ່ ລາງບ່ອນແຮງຈ້າງແພງ ແຕ່ມັນໄກ ກໍບໍ່ເປັນ ກໍແນວອື່ນຍັງວ່າຍາກເນາະ ອັນນີ້ລົກກ້ານີ້ກໍຖືວ່າເປັນ ພໍໄດ້ພີ່ນ້ອງ ແຕ່ເກົ່າກໍເຄີຍໄປນຳອ້າຍແຕ່ນ້ອຍ ກໍລືມແລ້ວແຕ່ນ້ອຍພຸ້ນເນາະ ນ້ອຍໆນີ້ເດ້ ໄປແລ້ວກໍລົກໃຫ້ອ້າຍມັດພີ່ນ້ອງ ລົກປະໄວ້ໃຫ້ອ້າຍມັດ ອັນນີ້ກໍພະຍາຍາມມັດເອງ ແບບຮຽນມັດເອງຫັ້ນນະ ງາມຂີ້ລ້າຍກໍຢູ່ໃນຫັ້ນແຫຼະເນາະ ບໍ່ເຄີຍເຮັດກໍຊ້າໆ ບາງຄົນກໍເນາະ ເປັນນຳຄົນ ເຄີຍເຮັດໄຮ່ເຮັດນາກໍເພື່ອຊິໄດ້ ມັນກໍບໍ່ໄດ້ງ່າຍເນາະ ເພື່ອຊິໄດ້ກິນເຂົ້າພີ່ນ້ອງ ຫາເງິນຄືກັນຫັ້ນແຫຼະ ເພື່ອຊິໄດ້ 50 ພັນເນາະ 100 ບາດນີ້ພໍແຮງ ເຮັດວຽກຍັງມື້ໜຶ່ງບໍ່ໄດ້ເດ້ຫັ້ນເນາະ ແມ່ນ ຖ້າເອົາເປັນມື້ກໍບໍ່ຮອດ 100 ຊ້ຳພີ່ນ້ອງ ໄດ້ຖືວ່າສ່ຳໃດ ອັນນີ້ເຮົາກໍອົດທົນ ຄິດວ່າເພິ່ນເຮັດແຮງເມື່ອຍກວ່າເຮົາ ແລ້ວເຮົາກໍເຄີຍເຮັດມາກ່ອນຫັ້ນນະ ເຄີຍທຸກມາກ່ອນເນາະ ກໍສ່ຳນີ້ກໍຖືວ່າໂອເຄ ກໍບໍ່ໄດ້ທຸກຫັ້ນນະເນາະ ເຮົາຢາກເຮັດເອງ ມັນກໍບໍ່ໄດ້ແມ່ນເພິ່ນຂົ່ມເຫງເນາະ. ແມ່ນ ເພິ່ນບໍ່ໄດ້ບັງຄັບຫັ້ນນະ ຢາກເຊົາເມື່ອຍກໍເຊົາ. ກໍສ່ຳກັບເພິ່ນຫາງານໃຫ້ເຮົາຊ້ຳ. ເພິ່ນກໍໃຫ້ພັກຜ່ອນ ເພາະວ່າ ມີລາຍໄດ້ແລ້ວ. ເຮັດເປັນລາຍວັນເນາະ ບໍ່ແມ່ນລາຍ ຖ້າເປັນມື້ແຫຼະ. ໃຊ່ ອັນນີ້ນະ ລາຍວັນ ລູກຄ້ານີ້ເພິ່ນເອີ້ນ ຊິເອີ້ນວ່າເໝົາກໍແມ່ນ ແລ້ວແຕ່ເຮົາເຮັດ. ແບບເຮົາຢາກໄດ້ຫຼາຍກໍເອົາ ເອົາຫຼາຍເນາະ. ແມ່ນ. ຄັນເຮັດງານລາຍວັນລະຊິເປັນຄືເພິ່ນຈ້າງດຳນາແຫຼະ. ເພິ່ນໄລ່ໃຫ້ເລີຍມື້ເທົ່ານັ້ນເທົ່ານີ້ ແຕ່ອັນນີ້ບໍ່ມີກຳນົດ. ຫຼັບຕາຂ້າງດຽວທາງນີ້ກະ ເບື້ອງນີ້ມື່ນໄດ້ປົກກະຕິເນາະ. ມື່ນໄດ້ຫາກລອຍ. ແມ່ນ ເພາະວ່າມື່ນ ເຄີຍມື່ນຂ້າງດຽວແບບນີ້ ມີແຕ່ວ່າເຊົາໄວໆ ເຊົາໄວໆ ແລ້ວຈະໄປເຮັດວຽກໄວ ໆ. ມື້ນີ້ກໍລາພີ່ນ້ອງເອີຍ. ແມ່ນ ເພິ່ນກະ ບໍລິສັດຄອບຫົວໜ້າເພິ່ນວ່າ ໄປອັນນັ້ນວ່າ ໄປປາດຕຸ່ມອອກຈາກຕາວ່າ. ຄອບເພິ່ນ ເພິ່ນ ຄືຊິມື່ນບໍ່ໄດ້ວ່າ ມື້ອື່ນກໍເລີຍລາແຕ່ວານນີ້ເລີຍ ເພິ່ນກໍໃຫ້ລາ ພັກຜ່ອນເນາະ ໄປພຸ້ນເພິ່ນແຮງ ມັນແບບ ມັນແນມແສງໄຟຫຼາຍ. ມັນກໍເລີຍ ແນມແສງໄຟ ກໍເລີຍຄັນ. ແມ່ນເລີຍ ມື້ນີ້ນະ ຄືຝົນຊິຕົກເລີຍພີ່ນ້ອງ ບັນຍາກາດມື້ນີ້ເນາະ ຄຶ້ມຝົນຢູ່ ຝົນຊິຕົກບໍ່ຈັກ. ເອົານ້ຳ ເອົາແທັງນ້ຳມາລໍແລ້ວ ຝົນບໍ່ຕົກເລີຍໃດ໋ ຈັກເປັນຫຍັງອີ່ຫຼີ ແບບແຕ່ເກົ່ານະຕົກໃດ໋. ຕົກທຸກມື້. ແບບເອົາແທັງນ້ຳມາລໍແລ້ວບໍ່ຕົກ. ມື້ນີ້ກໍພີ່ນ້ອງມານັ່ງຢູ່ທາງນອກພຸ້ນແຫຼະເນາະ ອາກາດດີໆ ຍາມເຊົ້າ ຍັງບໍ່ໄດ້ກິນເຂົ້າຊ້ຳ ແຕ່ວ່າຊິໃຫ້ກິນຢາກໍ ດຽວຊິຫາກິນ ກິນແນວກິນ. ກິນກໍໄດ້. ຊິໄປຈົກກາກບໍ່ມື້ນີ້? ຈັກ ຟັງເບິ່ງກ່ອນ ເພາະວ່າບາງທີຢ້ານໝູ່ບໍ່ໄປເນາະ ຕ້ອງຖາມໝູ່ໄດ໋ ຢ້ານບໍ່ມີໝູ່. ກໍໄປຫຼົກຜູ້ດຽວມັນກໍເປັນໄປບໍ່ໄດ້ເນາະ. ຄັນໄປ ຄັນໄປກໍມື່ນຕາໄດ້ສວາຍໆ ຊິໄປນຳ. ບໍ່ໄປກໍໄດ້ດອກ ຢູ່ເຮືອນ. ໄປມື່ນຕາໄດ້ ພັກຜ່ອນເນາະ ພັກຜ່ອນຢູ່ເຮືອນກໍໄດ້ ບອກໃຫ້ເພິ່ນພັກຜ່ອນຢູ່ເຮືອນ ຖ້າວ່າມັນແນມບໍ່ເຫັນເນາະ ໄປຢູ່ຕາດຽວແບບນີ້ ໄປນຳ ວານນີ້ກໍນຳຕາດຽວ ອົດເອົາ ອົດເມີນ. ເຈັບກໍອົດເມີນ. ເພິ່ນກໍໄປມັດກາຊ່ອຍພີ່ນ້ອງ ເຈັບປວດກໍບໍ່ໄດ້ຢຸດເນາະ. FC ເພິ່ນກໍແບບຫຼາຍພີ່ນ້ອງເອີຍ ທັງແມ່ ແລ້ວກໍອ້າຍເອື້ອຍ ເພິ່ນເປັນຫ່ວງເນາະ ແບບໃຫ້ເຊົາໄວໆ ເພິ່ນວ່າ. ໂດຍ. ແບບເພິ່ນກໍເບິ່ງຄລິບພີ່ນ້ອງເອີຍເນາະ ກໍເປັນຫ່ວງຫັ້ນແຫຼະ ຢ້ານເປັນໄປທົ່ວທີບ ກໍໄຄ ແຕ່ວ່າເຮົາກໍໄປຫາໝໍມາແລ້ວເນາະ ເບົາຂຶ້ນຫຼາຍແຫຼະ. ແມ່ນ ຕອນແລກນີ້ຄິດໜັກ ຄິດໜັກແລ້ວພີ່ນ້ອງເອີຍ. ແບບຄິດໜັກ ຢ້ານມັນເປັນໄປທົ່ວທີບເນາະ. ແມ່ນ ເປັນແຕ່ໃນຕາ ແນວອື່ນນະ. ມັນຮັກສາຍາກເດ້ ໂຮງໝໍເຮົານີ້ຢູ່ສະຫວັນນີ້ ບໍ່ຢາກຮັກສາປານໃດນະເນາະ ເລື່ອງຕານະ ຖ້າເປັນແຮງຫັ້ນນະ. ມັນຕ້ອງໄປຝັ່ງໄທເລີຍ ຄິດຢ້ານຫັ້ນນະເນາະ ເພື່ອຊິຫາເງິນໄດ້ພີ່ນ້ອງ. ປົບມາຕັ້ງແຕ່ຕອນ ແມ່ນ ບ່າຍໂມງ ວານນີ້ກໍໄດ້ ອອກວຽກມາເລີຍ. ໄຄແຕ່ບໍ່ເປັນຫຍັງແຮງພີ່ນ້ອງເອີຍ. ແມ່ນ ມັນກໍປົກກະຕິສ່ຳນີ້ເນາະ ຖືວ່າໂອເຄຢູ່ ເພາະວ່າມັນກໍເຊົາໄວແດ່ນະ ມັນກໍຫຼາຍຄົນເນາະທີ່ວ່າເປັນແບບນີ້ ມັນກໍບໍ່ໄດ້ມີແຕ່ເຮົາເດ້. ຕາຫັ້ນນະ ຫຼາຍ. ເພາະວ່າໂຮງໝໍປົວຕາໂດຍສະເພາະ ເພິ່ນກໍຈົນໄດ້ເປີດໂຮງໝໍປົວຕາ. ແມ່ນ ແຕ່ວ່າເປັນຮ້າຍແຮງກວ່ານີ້ກໍຄືວ່າຫັ້ນແຫຼະເນາະ ອັນນີ້ກໍເປັນເບົາໆ ເພິ່ນຮັກສາໄດ້. ມີແຕ່ວ່າພີ່ນ້ອງ ບັດນີ້ກໍຊິໄປກ່ອນເດ້ ບັດນີ້ເນາະ ຂໍຈົບຄລິບກ່ອນ ໄປຫາກິນເຂົ້າກິນນ້ຳແລ້ວເນາະ ສວຍແລ້ວ ມາທາອັນເລືອດຕາໃຫ້ເພິ່ນເນາະ ກັບແກະອັນນີ້ແຫຼະ ຜ້າເພິ່ນອັດວ່າຕາໄວ້ເນາະ ເພາະວ່າມັນປິດໄວ້ແຕ່ມື້ຄືນນີ້ແຫຼະ. ໂດຍ ນ້ອງລາຕີ ມາກໍພໍດີຝົນຕົກ ມີແຕ່ວ່າຂໍຂອບຄຸນຂອບຄຸນເນາະ ທາງອັນພໍ່ແມ່ພີ່ນ້ອງທີ່ວ່າແບບໃຫ້ກຳລັງໃຈເນາະ. ໂດຍ ເປັນຫ່ວງເປັນໃຍນຳ. ແມ່ນ ໃຫ້ກຳລັງໃຈແລ້ວກໍເປັນຫ່ວງເພິ່ນກະ ໂດຍ ຂໍຂອບຄຸນຂອບຄຸນທາງເພິ່ນຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຂໍໃຫ້ພົບແຕ່ສິ່ງດີໆ. ໂດຍ ເອົາ ພີ່ນ້ອງເຮົາກໍມີແຕ່ວ່າຊິຂໍຈົບຄລິບກ່ອນແຫຼະວັນນີ້ເນາະ ຖ້າພົບພໍ້ຄລິບໜ້າເດີພີ່ນ້ອງ. ໂດຍ ຄລິບນີ້ລາໄປແລ້ວ ຂໍກ່າວຄຳວ່າສະບາຍດີ. ສະບາຍດີ.